ເຈົ້າໜ້າທີ່ຕຳຫຼວດໄທບຸກກັກຕົວສາຍປາຕີ້ຢາ ມີຄົນລາວສີ່ຄົນ ຢູ່ຮ້ານສ້ອມແປງລົດ. ວັນທີ 16 ກໍລະກົດ 2026 ເຈົ້າໜ້າທີ່ຕຳຫຼວດອຳເພີມຸກດາຫານ ປະເທດໄທ ເຂົ້າຈັບກຸມຕົວກຸ່ມສາຍປາຕີ້ມົ້ວສຸມລັກລອບຢາເສບຕິດໃນພື້ນທີ່ອຳເພີມຸກດາຫານ, ສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດ 14 ຄົນ, ໃນນີ້ມີຄົນລາວສີ່ຄົນ, ໃນຂະນະທີ່ກຳລັງຈັດປາຕີ້ງານວັນເກີດ, ມົ້ວສຸມຢາເສບຕິດ ແລະ ສົ່ງສຽງດັງສ້າງຄວາມເດືອດຮ້ອນລຳຄານ ຢູ່ພາຍໃນຮ້ານສ້ອມແປງລົດແຫ່ງໜຶ່ງ ໃນພື້ນທີ່ບ້ານຄຳຜັກນອກ ໝູ່ 7 ຕຳບົນບາງຊາຍໃຫຍ່ ອຳເພີມຸກດາຫານ, ຈຶ່ງໄດ້ສົມທົບກຳລັງເຂົ້າກວດສອບ. ຜູ້ຕ້ອງຫາທັງໝົດປະກອບມີຊາຍເກົ້າຄົນ ແລະ ຍິງຫ້າຄົນ, ໂດຍໃນຈຳນວນນີ້ເປັນຊາຍລາວສີ່ຄົນ, ແຍກເປັນຊາຍໜຶ່ງຄົນ ແລະ ຍິງສາມຄົນ, ໃນນີ້ມີໜຶ່ງຄົນແມ່ນຢູ່ໃນລາຊະອານາຈັກ ໂດຍການອະນຸຍາດສິ້ນສຸດລົງ ກາຍກຳນົດວີຊາ, ຈຶ່ງຖືກດຳເນີນຄະດີເພີ່ມເຕີມຕາມກົດໝາຍວ່າດ້ວຍຄົນເຂົ້າເມືອງ. ຜົນການກວດຄົ້ນພົບວັດຖຸອອກລິດຕໍ່ຈິດ ແລະ ປະສາດປະເພດ 2 ເຄຕາມີນ ບັນຈຸຢູ່ໃນຖົງຢາງ ແລະ ພົບຕຸກນ້ຳດື່ມບັນຈຸນ້ຳສີແດງ ເຊິ່ງເຊື່ອວ່າເປັນແຮັບປີ້ວໍເຕີ. ເມື່ອກວດສອບເບື້ອງຕົ້ນ ພົບສານເມດແອມເຟຕາມີນ ຢາບ້າ ເຈືອປົນຢູ່ໃນນ້ຳດັ່ງກ່າວ. ຈາກການສອບສວນ, ຜູ້ຖືກຄວບຄຸມຕົວທັງໝົດໃຫ້ການຮັບສາລະພາບວ່າ ໄດ້ນັດຮ່ວມຕົວກັນເພື່ອຈັດງານລ້ຽງວັນເກີດ ແລະ ມີການນຳເອົາຢາເສບຕິດມາເສບຮ່ວມກັນພາຍໃນງານແທ້. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ກ່າວຫາປະກອບມີ ມີອາວຸດວັດຖຸອອກລິດຕໍ່ຈິດ ແລະ ປະສາດປະເພດ 2 ເຄຕາມີນໄວ້ໃນຄອບຄອງໂດຍຜິດກົດໝາຍຈຳນວນໜຶ່ງຄົນ, ພ້ອມຂອງກາງເຄຕາມີນນ້ຳໜັກ 2.88 ກຣາມ, ມີຢາເສບຕິດໃຫ້ໂທດປະເພດໜຶ່ງ ເມດແອມເຟຕາມີນ ໃນລັກສະນະແຮັບປີ້ວໍເຕີປະສົມນ້ຳ ໄວ້ໃນຄອບຄອງໂດຍຜິດກົດໝາຍຈຳນວນໜຶ່ງຄົນ, ເສບຢາເສບຕິດໃຫ້ໂທດປະເພດໜຶ່ງ ເມດແອມເຟຕາມີນ ໂດຍຝ່າຝືນກົດໝາຍຈຳນວນ 14 ຄົນ ແລະ ຄົນຕ່າງດ້າວຊາວລາວຢູ່ໃນລາຊະອານາຈັກ ໂດຍການອະນຸຍາດສິ້ນສຸດລົງຈຳນວນໜຶ່ງຄົນ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມຂອງກາງທັງໝົດ ສົ່ງພະນັກງານສອບສວນສະຖານີຕຳຫຼວດພູທອນເມືອງມຸກດາຫານ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ.